ສະບາຍດີເອັຟຊີ ມາມື້ນີ້ເຮົາຊິມາໃສ່ປຸ໋ຍຢາງພາລາເນາະ ນີ້ ປຸ໋ຍຢາງພາລາ ປຸ໋ຍຊີວະພາບ ເຈຍພອນທິດາເນາະ ສູດເຂັ້ມຂຸ້ນ ໃນອັດຕາການໃສ່ ພວກເຮົາຈະໃສ່ປະມານກາງຈອກເນາະ ສູດເຂັ້ມຂຸ້ນ. ການຮັກສາດູແລຕົ້ນຢາງພາລາ ບໍ່ໝາຍວ່າເຮົາຈະທາຢາເພື່ອເປີດທໍ່ນ້ຳຢາງໃຫ້ໄດ້ນ້ຳຢາງຫຼາຍ ພວກເຮົາຈະມີການໃສ່ປຸ໋ຍ ຫຼືວ່າການສີດຢາຂ້າເຊື້ອໂລກເຊື້ອລາເນາະ. ມາ ເຮົາມາໃສ່ນຳກັນ ເຮົາຈະບົກໄລຍະຫ່າງຈາກຕົ້ນເນາະ ປະມານສຸດແຂນ ຫຼືວ່າ 1 ແມັດ. ຂຸດເບື້ອງເທິງເດີ ຖ້າວ່າມັນລິງນະ ຖ້າວ່າມັນພຽງນີ້ຂຸດທາງໃດກໍໄດ້. ກາງຈອກນະ ໃສ່ຫຼາຍຍິ່ງດີເນາະ ໃສ່ເຕັມຈອກ ຖ້າວ່າງົບປະມານພຽງພໍ. ການໃສ່ປຸ໋ຍຕົ້ນຢາງພາລາດີກວ່າທີ່ເຮົາບໍ່ໃສ່ເນາະ. ການໃສ່ປຸ໋ຍຈະເຮັດໃຫ້ຕົ້ນຢາງພາລາມີສຸຂະພາບແຂງແຮງ, ຕຸ້ຍພີ, ມີເປືອກໜາ, ກີດອ່ອນດີເນາະ, ເຊິ່ງນ້ຳຢາງຈະໄຫຼເປັນປົກກະຕິ, ນ້ຳຢາງຈະໄດ້ຮັບຜົນດີຫຼາຍເນາະ. ສະບາຍດີເອັຟຊີ ໃນມື້ກ່ອນເຮົາໄປໃສ່ປຸ໋ຍ ປຸ໋ຍກະເຈ້ຍເນາະ ປຸ໋ຍກະເຈ້ຍ ນີ້ ຂຸມກໍຍັງມີເນາະ ຂຸມກໍຍັງມີ ນີ້ເບິ່ງການໄຫຼຂອງນ້ຳຢາງກໍໄດ້ປະມານນີ້ເນາະ ມິດດຽວ. ສະຫຼຸບວ່າ 2 ມິດເຕັມຖ້ວຍເນາະ. ອັນນີ້ມັນຕົ້ນນ້ອຍເດີ ຕົ້ນນ້ອຍ ຖ້າວ່າຕົ້ນໃຫຍ່ບໍ່ວ່າແລ້ວ. ນີ້ຕົ້ນໃຫຍ່ ຕົ້ນໃຫຍ່ກໍປະມານ ນີ້ ມິດດຽວຈະເຕັມແລ້ວ ຕົ້ນໃຫຍ່ນະ. ຂຸມທີ່ໃສ່ປຸ໋ຍແຕ່ລະຕົ້ນມີຂຸມຢູ່. ປຸ໋ຍກະເຈ້ຍກໍໄດ້ຜົນຢູ່ເນາະ. ປາດມິດດຽວໄດ້ເຄິ່ງຖ້ວຍ ສະເລ່ຍວ່າ 2 ມິດເຕັມຖ້ວຍ. ໂອເຄຢູ່ເນາະ.